ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ໂດຍ ຕອນນີ້ກໍຢູ່ທີ່ຕູບແມ່ເຖົ້າ ໂຕ ພຸ້ນນະ. ສະບາຍດີແມ່ເຖົ້າ ສະບາຍດີພໍ່ເຖົ້າ. ເອົາໝາກບົວມາໃຫ້ກິນ. ເອີຍ ເອົາໃຫ້ເພິ່ນລູກ. ເອີຍ ເອົາໝາກບົວມາໃຫ້ກິນ. ຂອບໃຈ. ຖົມເລີຍເນາະ. ຜູ້ ບ່າວພາມີ ສະບາຍດີ ບ່າວພາມີ ສະບາຍດີເດີ. ຜູ້ປ້າເພິ່ນກະບໍ່ໄດ້ຢູ່ບໍ່ໄດ້ເຊົາ ປ້າບໍ່ໄດ້ຢູ່ໄດ້ເຊົາ. ໂອ້ໂຫ ຄືວ່າຊອ ກັບມາອາຊີບເກົ່າແລ້ວ ຄ່ອງຄືເກົ່າເນາະ. ແມ່ນ ຄ່ອງຄືເກົ່າ. ເອີ ແໝ ຖົມແລ້ວເດ້. ຖົມແລ້ວ ໄປເອົາຂີ້ເລີຍ ຂີ້ເລີຍບໍ່ພໍເອົາຢູ່ຫັ້ນ. ໂອ້ ເອົາຢູ່ອັນບ່ອນບ່າວສົມບັດຫັ້ນບໍ່? ເອີ ຍັງໄປເອົາ. ໂດຍ. ເພິ່ນລ້ຽງຄວາຍສອງເຖົ້າ ສອງ ສີ່ ຫົກ ເຈັດ ທ້ອງຈົນ ບໍ່ແມ່ນຖືພາຫຼືບໍ່ຕອນນັ້ນ? ໄປດົມລົດເຂົາໃດ ໄປໃສ່ລົດໄດ້ ລົດເຂົາລົ້ມມາໄດ້ ເຂົາຫາຍໄດ້. ໂອ້ຍ ປາດໂທ້ ມັນໄດ້ລູກແລ້ວຫະ ສອງໂຕຫະ. ໂດຍ. ມື້ນີ້ຢູ່ຄັນມື້ນີ້ເນາະ ໄດ້ລູກນ້ອຍອີກ ຄວາຍ ຈະມາບໍ່? ມັນບໍ່ກິນມື້ກິນຍາ ຈັກເດືອນລະຄວາຍເຈົ້ານີ້ ຄວາຍນ້ອຍນີ້? ໂອ້ຍ ເປັນຕາແພງເດ້. ເອີ ໄດ້ໂຕດຽວບໍ່? ສອງໂຕ. ໂອ້ ສອງໂຕ. ໄດ້ລາວ ເພິກເດ້ ແມ່ເດ້ ເຊືອກບໍ່ນະຫະ? ໄດ້ຢູ່ຫຼັງແບກສຽມ ໄດ້ກະປູບໍ່? ມຶງວ່າ ໂອ້ ໃຫຍ່ ເອົາໄປເອົາມາເນາະພໍ່ເຖົ້າ. ໃຫຍ່ເຕີບໃດ໋. ໃຫຍ່ເຕີບແລ້ວ ພື້ນຫຼາຍເຕີບ. ຄັນໄມ້ໝົດນີ້ 30 ພຸ້ນແຫຼະ ເຮົາເບິ່ງ. ກວ່າບໍ່? ມັນເຈັດລົດແລ້ວເດ້. ເຈັດລົດແລ້ວບໍ່? ຫົກລົດ ຫົກລົດ. ໂອ້ ອັນນີ້ບໍ່ໄດ້ໃສ່. ໂດຍ. ຄັນມັນໃໝ່ຫັ້ນ ແຂງເນາະພໍ່ເຖົ້າ ຕ້ອງໄດ້ຂຸດກ່ອນບໍ່ພໍ່ເຖົ້າ? ບໍ່ ບໍ່ໄດ້ຂຸດ ຄ້ຳເອົາ. ຄ້ຳເອົາບໍ່? ຄ້ຳເອົາ. ພໍ່ມັນມາເຈີນີ້ກໍຍາກ. ເອົາໄປເອົາມາເຕົາບັກໃຫຍ່ພໍ່ເຖົ້າ ຮອດຫົກເຈັດລົດພຸ້ນ. ບໍ່ແມ່ນເຕົານ້ອຍເດ້ນີ້. ຕອນແລກກໍວ່າເອົາລົງໄປເຖົ້າເອີຍ ເອົາລົງໄປເຖົ້າ ເຖົ້າ ເຖົ້າຫັ້ນເຖົ້າມັງວ່າບໍ່ມັງເລີຍເດ້ ບໍ່ໄດ້ກິນ ບໍ່ເຮັດກໍບໍ່ໄດ້ກິນ. ຫວານຢູ່ບໍ່ໝາກບົວ? ໝາກບົວແຖວອັນແກ້ງກອກພຸ້ນໃດ໋. ແມ່ນບໍ່? ບ້ານຫ້ວຍເມົາ. ບ້ານຫ້ວຍເມົາແມ່ເຖົ້າ. ຊື້ລະແພງໝົດເນາະ. ກຳໄລກໍບໍ່ຫຼາຍດອກ ພໍໄດ້ໃຊ້ໄດ້ຈ່າຍ ຄັນຂາຍເບິດ. ດີກວ່າເອົາອັນເກົ່າໄປນະເບິດ ອັນນີ້ເອົາເພິ່ນແທ້ໄດ້ກຳໄລນະ. ເດ້ເນາະ. ໂດຍ. ໄດ້ມາພັດເອົາໄປຊື້ເບິດ ນີ້ເພິ່ນໄດ້ອັນໂຕແນ່. ໂດຍ. ຫາໄປໄດ້ແນ່ເງິນບໍ່ ຫາກໍບໍ່ມີ. ຖົມແລ້ວ ແລ້ວໄປຕັດເສົານຳບໍ່? ວ່າເພິ່ນຊິເຮັດຄືນີ້ລະມາ ມາ. ອໍ ຢ້ານແມ່ນຊິເຮັດຄືນີ້ແລ້ວ ສັງກະສີກໍບໍ່ໃຫ້ເອົາ. ຄັນຍາມຝົນນີ້ກໍພໍຢູ່ບໍ່ ອັນຂີ້ເລື່ອຍໄປເອົາຢູ່ພຸ້ນ? ພໍຢູ່. ພໍຢູ່. ຢູ່ຫັ້ນຫຼາຍ. ອໍ ມີແຕ່ວ່າເຕົາໜ້າເຮົາກໍກອງສ່ຳເກົ່າແລ້ວພໍ່ເຖົ້າ ຄັນຂີ້ເລື່ອຍພໍ. ມາໜ້າເພິ່ນແກ່ມາແຕ່ບ້ານ. ໂອ້ ຂີ້ເລື່ອຍນະ. ໂອ້ ຍັດກະເປົາ ຍັດກະເປົາໄດ້ບໍ່? ເອົາມາປົນໃສ່. ອໍ ປົນ ຂີ້ເລື່ອຍຫັ້ນຢູ່ບ້ານ. ໂອ້ຍ ບ້ານນອກເຂົາອັນຊອຍໄມ້ເນາະ. ເຂົາເອົາໄປຈູດຖິ້ມ. ເຂົາຈູດຖິ້ມບໍ່? ຈູດຖິ້ມ. ອໍ ມັນບໍ່ມີບ່ອນໄວ້ເດ້ ມັນລິເຈີເຂົາເດ້. ໂອ້ ເອົາໄປຖົມທອກຖົມທາງກໍບໍ່ໄຫວ ແລ້ວກໍເຂົາກໍຂົນອອກໄປ ແລ້ວເຂົາກໍຈູດໃຫ້ມັນຫຼາຍເດ້. ໂອ້ ກອງສ່ຳຖຽງສ່ຳນີ້. ແຕ່ເສຍດາຍຢູ່ພີ້ເນາະ ຢູ່ພີ້ລະ ໂອ້ ເຜົາຖ່ານ. ມັນມີມະລິເຈີສອງວົງຢູ່ບ້ານ. ອໍ ຢູ່ທີ່ເຮືອນນະກໍມີ. ອໍ ເຮົາເຮັດໄດ້ ເຮົາບັດໄມ້ກໍບໍ່ອຶດເນາະ ຂີ້ເລື່ອຍກໍບໍ່ອຶດ ບັດບໍ່ໄດ້ເຮັດ ຢູ່ຄົນບ້ານນອກເນາະ. ອໍ ເຮັດກໍຫາຄົນຊື້ຍາກເນາະແມ່ເຖົ້າ. ເຮັດກໍຈົນເຂົາປີ້ງເຂົາຈີ່ເບິດ ເຂົາຈັ່ງມາເອົາເທື່ອລະສອບ. ອໍ ສອບເທົ່າໃດຢູ່ບ້ານ? ສອບໜຶ່ງ 30. ກະສອບປູນນີ້ບໍ່ ຫຼືວ່າກະສອບເຂົ້ານ້ອຍ? ນ້ອຍຂຽວຫັ້ນນະ. ໂອ້ ກະສອບເຂົ້າ 10 ໂລ. ປີລະສອບກໍບໍ່ໄດ້ຂາຍປານໃດ. ອໍ ມັນບໍ່ມີ ແລ້ວໄຟກໍດັງຟືນ ແລ້ວກໍພໍເຂົາປີ້ງເຂົາຈີ່. ອໍ ໂດຍ. ໂອ້ ຕ້ອງໄດ້ຄ້ຳແລ້ວພໍ່ເຖົ້າ ມັນຕ້ອງປີກໄມ້ເນາະພໍ່ເຖົ້າເນາະ ຕ້ອງຫາປີກໄມ້ ປີກໄມ້ນຳລຸງສູນນັ້ນຫຼາຍເດ້ ຈະເຫັນບໍ່ໂຕລາວຊອຍຢູ່ປ່ານະ ປີກໄມ້ເນາະ ປີກໄມ້ເອົາມາຄາງຍາວເລີຍນະ. ໄດ້ປາຄໍ່ໂຕໜຶ່ງ ພໍ່ເຖົ້າເຊົ້ານີ້ຫັ້ນ ແນ່ ໃຫຍ່ເຕີບ ເອົາບໍ່ຊ້ຳວານນີ້ ມື້ຊືນນະບໍ່ຊ້ຳ. ໂອ້ຍ ໃຫ້ໄດ້ຄູ່ມື້ ເອົາໄປກິນໂລດ ເຊົ້ານີ້ລະ ຊ້ຳໃໝ່ອັນນັ້ນບໍ່. ໂດຍ ໃສ່ ລູດເອົາ ຕ້ອງໃຫ້ລູດ ເອົາ ຍັງກ້ານຂຽດຢູ່ບໍ່ແຫຼະ? ມັນ ກ້ານຂຽດຕອນນີ້ໃສ່ ກ້ານຂຽດຄືນນີ້ ກ້ານໄດ້ແລ້ວເພິ່ນກໍໄປໃສ່ໂລດ. ອໍ ຫຍ້າຫຼາຍແລ້ວມັນລູດ ຫຍ້າຫຼາຍ ບໍ່ ກ່ຽວຫຍ້າ ກ່ຽວຫຍ້າ. ໄດ້ເຊືອກ ມັນໄດ້ໃຊ້ເຊືອກເບັດ ເອົາເຊືອກຜຽກບໍ່ໄດ້ບໍ່? ຈັ່ງວ່າເຮັດຜຽກເນາະ. ມັດໝົດ 10 ເບັດ 10 ອັນບໍ່? ມີແຕ່ມັດໄດ້ ແລ້ວກໍ ອໍ ແລ້ວກໍຍັງປູລາງ. ອໍ ມີເວລາກໍເອົາໄປດຶກລົງ ມີເວລາກ່ອນ. ໂດຍ ໂດຍ. ຖົມຖ່ານນີ້ແດ່ ແລ້ວກໍວາງໄວ້ດອນ ກໍທາງບົນຢູ່ດອນຫັ້ນແຫຼະ ຖົມຖ່ານ ແລ້ວກໍໄປທາງດອນ. ແຕ່ນ້ອຍ ບັດນີ້ກໍໄດ້ຫຼາຍລຸ້ນແລ້ວໄດ໋ພີ່ນ້ອງເອີຍ ຕູ້ຄຳເນາະ ມາແລກໆກໍໄດ້. ນີ້ ຫຼາຍຄົນກໍອົບອຸ່ນແຫຼະ. ເນາະ ຫຼາຍຄົນຢູ່ກໍມ່ວນເນາະ. ມ່ວນ ນີ້ ຄັນໄດ້ຕົ້ນນີ້ອອກນີ້ ມີເວລາກ່ອນແຫຼະ ເຮົາຈຶ່ງຊິບັກລົງຊ່ອຍກັນເຖົ້າ ກັບພໍ່ເຖົ້າບ່ອນນີ້ ເສົາໄຟນະ ກໍໄດ້ພື້ນມັນແຈ້ງ ເຮົາແນມເຫັນແດ່. ຈູດໄປຈູດໄປກໍແປ້ນແລ້ວແມ່ເຖົ້າເອີຍ. ເຜົາໄປນຳ ເຜົາໄປນຳ ຈັກໜ້ອຍເດືອນ 3 ເດືອນ 4 ໃບໄມ້ລ່ວງ ໃບໄມ້ແຫ້ງນີ້ ໃບໄມ້ແຫ້ງມັນກໍຈູດໄດ້ພໍ່ເຖົ້າ. ໄດ້ປາຄໍ່ໂຕໜຶ່ງຕິ ມີເວລາໃສ່ອີກ ຕ້ອງຫາກິນໄກດອກ ຫາກິນໃນໜອງຫັ້ນ ພໍໄດ້ເບິ່ງຖ່ານແດ່. ໄດ້ກິນແລງນະ ຕົ້ມກໍໄດ້ ແກງກໍໄດ້. ບໍ່ ຫາປາ ມັນມັກຢູ່ໃນປ່າຫຍ້າໄດ໋ພໍ່ເຖົ້າ. ເອີ ປ່າຫຍ້າ ມັນຊົນໄດ໋. ຕຶກແກ້ວຫຍ້າລະຫຼຸດ. ໂອ້ຍ ໂອ້ ອັນນີ້ຫຍ້ານີ້ ໂອ້ຍ ໄປເທັງຕ້ອງນີ້ ແລ້ວກໍດຶງໆມາ ຮ້ອງໝົດ. ໂອ້ ໂອ້ ກຳລັງດີໃຈບໍ່ ພໍ່ເຖົ້າ. ບັດແລ້ວກໍເຮົາເບິ່ງ ໂອ້ ຫຼຸດລະ. ເອີ ເສຍດາຍ ໂອ້ຍ ແຕ່ມັນບໍ່ຫຼຸດນີ້ ໄດ້ຢູ່ ເທື່ອສອງ ເທື່ອສາມ ໄດ້ ໄດ້ ໄດ້ບໍ່? ເອີ ເອີ ໃຫ້ມັດມັນໝົດເດີ ຄັນເຈົ້າມີເວລາ ມັດມັນໝົດ. ບໍ່ໄດ້ຫຼາຍກໍສອງສາມໂຕກໍປັນກັນກິນ. ສະບາຍດີນ້ອງແອນນາ. ໂອ້ ແຕ່ງຕົວສວຍວັນນີ້. ເອີ ຕຽມເນາະ. ມື້ໃດຂຶ້ນເຮືອນ? ວັນທີ 16 ຖືກວັນອັງຄານ. ເອີ ນີ້ ເປັນຜູ້ສາວ ວັນທີ 16 ແຕ່ງກໍງາມ. ໄດ້ຫຍັງກິນແລງເຈົ້າ? ນີ້ ສະຜົມ ສະຜົມ ໄປສະຢູ່ຮ້ານບໍ່? ເອີ ອາບນ້ຳ ແນ່ ແມ່ເຖົ້າໄປໃສແມ່ເຖົ້າ? ຍັງບໍ່ທັນມາ ໄປກັບຈີຕຸນ. ເອີ ເອົາຖ່ານສອບ ໂດຍ ໂດຍ ໂອ້ ສາວແອນນາເພິ່ນເອົາຖ່ານໃຫ້ບ່າວຈະໝ່ຳດັງສອບໜຶ່ງ ຂອບໃຈຫຼາຍໆ ໂດຍ ໂດຍ. ໂອ້ ເອົາຕົວຍາວໆ ໂດ ໃສ່ເນາະ. ຫາໄມ້ແປ້ນ ຫາປີກໄມ້ ຫາປີກໄມ້. ຕົວຍາວກໍໂຕປູຢູ່ຫັ້ນກໍມີ ເອີ ກໍຢ່າເອົາປູແຫຼະ ເຮັດໄມ້ຫັ້ນແຫຼະ ເອົາມາປູ. ແຖວອັນ ໝ່ອງອັນພໍ່ເຖົ້າສູນນັ້ນຕັດຫັ້ນເດ້ ແຖວປ່າພາກນັ້ນນະ ປີກໄມ້ຫັ້ນຫຼາຍເດ້ພໍ່ເຖົ້າ. ບ່ອນໃດເຂົາຊອຍໄມ້ເຂົາຖິ້ມ ເອົາມາໃສ່. ແມ່ເຖົ້າ ແຊບຄັກເນາະແມ່ເຖົ້າ. ໄດ້ບໍ່ໄດ້ ໄດ້ຊ່ຳແຕ່ລະ ໄດ້ ເອີ ໃຊ້ບໍ່ໄດ້ດອກຫັ້ນນະ ໃຊ້ບໍ່ໄດ້ແລ້ວ. ນີ້ລະ ມັນລື່ນໄປ. ເອີ ລື່ນໄປກະຢ່າ. ເອີ ມັນ ເອີ ຫວານເນາະແມ່ເຖົ້າເນາະ. ຂາຍມັດ 20 ພັນ. ມັດ 20 ແມ່ນ ມັດ 20 ພັນ. ໂອ້ ເລາະຂາຍໝົດສະຫວັນນະເຂດ ເລາະຂາຍໝາກກະທັນແດ່. ມື້ແລງພາເຂົາໄປເລາະຂາຍ ເມຍພາລູກຫຼານໄປເລາະ. ໄດ້ຂາຍຢູ່ເນາະ. ພໍໄດ້ຂາຍໄດ້ ເຂົາອີ່ຕົນເດັກນ້ອຍ. ເມືອງນັ້ນມັນຍັງກໍໄດ້ຂາຍນະ. ເຂົາພຽງແຕ່ກ້າ ແຕ່ບໍ່ໄດ້ຂາຍ ໄດ້ອ້າຍ ບ້ານນອກກັນດານນັ້ນເລີຍດະ. ອໍ ບໍ່ມີເງິນບໍ່ມີຄຳ ຄວາມເກັບ ເກັບຄູ່ມື້ເງິນ ກໍເລີຍເກັບອັນໜຶ່ງແລ້ວ ຢ້ານເທື່ອກໍບໍ່ມີ. ໂດຍ. ບ່ອນໃດມີຄົນຢູ່ມັນກໍແປນໄປນຳ. ແປນໄປນຳ. ເຂົ້າໂດນນີ້ກໍເຂົ້າໄດ້ບໍ່ຊະ? ເອົາໃຫ້ຜ່ານຊະກໍແປນເຫາະ. ເອົາອັນນີ້ອອກມານີ້. ໝ່ອງນັ້ນ ໂອ້ ພໍດີໝ່ອງຜູກເປນອນເນາະແມ່ເຖົ້າ ກາງເວັນ. ເອົາມາຖ່ານອັດມື້ເຊົ້ານີ້ເນາະ ອັດມາກິກນີ້ນະ. ຄົນຢູ່ເຕັມໃນດອນນີ້ກໍຄຳຄົນບໍ່ຢູ່ດອນ ຖ່ານເນາະ ຫົກແມ່ງງ່າຍຈັ່ງນີ້ ຢູ່ເປັນຄົນຢູ່ເຮັດຖ່ານ. ເບິດພໍດີ ໃສ່ເອົາໂລດ ໃສ່ເບັດ 10 ຫຼັງກໍໃສ່ໝົດ 10 ຫຼັງ. ອັນໄສ້ເດືອນນະຢູ່ໃນເຮືອນບ່າວອ້ວນນະເດີພໍ່ເຖົ້າ. ໄປເອົາໂລດໄສ້ເດືອນນະ. ເອົາຂຽດ ເອົາຂຽດ ເອົາຂຽດເອົາກະປູເອົາບໍ່? ໃຫ້ຂຽດນ້ອຍເອົາ. ກະປູນ້ອຍ ຂຽດນ້ອຍ. ອໍ ຂຽດນ້ອຍຫັ້ນໃດ ກ້ານໃນໄຮ່ນານີ້ບໍ່? ເອີ ແນ່ ເຮັດນາກໍຫຼາຍຢູ່ ມັນໂດນນ້ຳປ້ອມ ບໍ່ ຍັງມີນ້ຳຢູ່ບໍ່ຢູ່ນະ? ເອີ ອໍ ມີຢູ່ໄດ໋ນ້ຳ. ໂດຍ. ໂດຍ ມາໃຫ້ກຳລັງໃຈພໍ່ເຖົ້າຄູນກັບແມ່ເຖົ້າ ແມ່ເຖົ້າຄຳເພິ່ນບໍ່ຢູ່ ເພິ່ນອອກໄປດິນໃໝ່. ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ພໍ່ເຖົ້າຄູນ ແລະ ບ່າວຈະໝ່ຳເນາະ. ໂດຍ ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດແນວໃດກໍປະສົບຜົນສຳເລັດໃນໜ້າທີ່ການງານ. ໂດຍ ຝາກພໍ່ໆແມ່ໆ ພີ່ໆນ້າໆ ເປັນກຳລັງໃຈຄອບຄົວບ່າວຈະໝ່ຳແດ່ເດີ. ກົດຕິດຕາມບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ ເຈີກັນຄລິບໜ້າ. ສະບາຍດີ ສະບາຍດີ.